ພະທຳປະຈຳວັນຂອງພະເຈົ້າ. ໃນຍຸກແຫ່ງພະຄຸນ, ໂຍຮັນປູທາງສຳລັບພະເຢຊູ. ເພິ່ນບໍ່ສາມາດປະຕິບັດພາລະກິດຂອງພະເຈົ້າເອງ ແລະ ພຽງແຕ່ປະຕິບັດໜ້າທີ່ຂອງມະນຸດ. ເຖິງແມ່ນໂຍຮັນເປັນຜູ້ບຸກເບີກທາງໃຫ້ກັບພະຜູ້ເປັນເຈົ້າ, ເພິ່ນກໍບໍ່ສາມາດເປັນຕົວແທນໃຫ້ກັບພະເຈົ້າໄດ້. ເພິ່ນພຽງແຕ່ເປັນມະນຸດທີ່ຖືກພະວິນຍານບໍລິສຸດໃຊ້ເທົ່ານັ້ນ. ຫຼັງຈາກທີ່ພະເຢຊູໄດ້ຮັບບັບຕິສະມາ, ພະວິນຍານບໍລິສຸດກໍລົງມາຢູ່ເທິງພະອົງດັ່ງນົກເຂົາ. ຫຼັງຈາກນັ້ນ, ພະອົງກໍເລີ່ມຕົ້ນພາລະກິດຂອງພະອົງ. ນັ້ນກໍຄື ພະອົງເລີ່ມປະຕິບັດພັນທະກິດຂອງພະຄຣິດ. ເຫດຜົນທີ່ວ່າ ເປັນຫຍັງພະອົງຈຶ່ງມີຕົວຕົນຂອງພະເຈົ້າ, ນັ້ນກໍຍ້ອນວ່າ ພະອົງມາຈາກພະເຈົ້າ. ບໍ່ວ່າຄວາມເຊື່ອຂອງພະອົງກ່ອນໜ້ານີ້ຈະເປັນແນວໃດກໍຕາມ, ມັນອາດຈະອ່ອນແອໃນຫຼາຍຄັ້ງ ຫຼື ເຂັ້ມແຂງໃນບາງຄັ້ງ. ທຸກສິ່ງແມ່ນເປັນຍ້ອນຊີວິດມະນຸດທຳມະດາທີ່ພະອົງດຳລົງຢູ່ກ່ອນປະຕິບັດພັນທະກິດຂອງພະອົງ. ຫຼັງຈາກທີ່ພະອົງໄດ້ຮັບບັບຕິສະມາ, ລິດອຳນາດ ແລະ ສະຫງ່າລາສີຂອງພະເຈົ້າຈຶ່ງຢູ່ກັບພະອົງທັນທີ ແລະ ແລ້ວພະອົງກໍເລີ່ມປະຕິບັດພັນທະກິດຂອງພະອົງ. ພະອົງສາມາດເຮັດໝາຍສຳຄັນ ແລະ ສິ່ງອັດສະຈັນ, ປະຕິບັດການອັດສະຈັນ ແລະ ພະອົງມີລິດອຳນາດ ແລະ ສິດອຳນາດ. ນັ້ນກໍຍ້ອນພະອົງປະຕິບັດພາລະກິດແທນພະເຈົ້າໂດຍກົງ. ພະອົງປະຕິບັດພາລະກິດຂອງພະວິນຍານແທນພະອົງ ແລະ ສຳແດງເຖິງສຽງຂອງພະວິນຍານ. ສະນັ້ນ, ພະອົງຈຶ່ງເປັນພະເຈົ້າເອງ. ສິ່ງນີ້ແມ່ນບໍ່ສາມາດໂຕ້ຖຽງໄດ້. ໂຍຮັນແມ່ນຖືກພະວິນຍານບໍລິສຸດໃຊ້. ເພິ່ນບໍ່ສາມາດເປັນຕົວແທນໃຫ້ກັບພະເຈົ້າໄດ້ ຫຼື ເປັນໄປບໍ່ໄດ້ທີ່ເພິ່ນຈະເປັນຕົວແທນໃຫ້ກັບພະເຈົ້າ. ຖ້າເພິ່ນປາດຖະໜາທີ່ຈະເຮັດແບບນັ້ນ, ພະວິນຍານບໍລິສຸດກໍຈະບໍ່ອະນຸຍາດໃຫ້ເພິ່ນເຮັດໄດ້. ນັ້ນກໍຍ້ອນວ່າ ເພິ່ນຈະບໍ່ສາມາດປະຕິບັດພາລະກິດທີ່ພະເຈົ້າຕັ້ງໃຈເຮັດໃຫ້ສຳເລັດ. ບາງເທື່ອມີຫຼາຍສິ່ງໃນຕົວເພິ່ນທີ່ມາຈາກຄວາມປະສົງຂອງມະນຸດ ຫຼື ສິ່ງທີ່ອອກນອກຮູນອກທາງ. ບໍ່ວ່າຈະໃນກໍລະນີໃດກໍຕາມ, ເພິ່ນບໍ່ສາມາດເປັນຕົວແທນໃຫ້ກັບພະເຈົ້າໄດ້ໂດຍກົງ. ຄວາມຜິດພາດ ແລະ ຄວາມໄຮ້ເຫດຜົນຂອງເພິ່ນ ພຽງແຕ່ເປັນຕົວແທນໃຫ້ກັບເພິ່ນເອງ, ແຕ່ພາລະກິດຂອງເພິ່ນເປັນຕົວແທນຂອງພະວິນຍານບໍລິສຸດ. ເຖິງຢ່າງໃດກໍຕາມ, ເຈົ້າບໍ່ສາມາດເວົ້າວ່າ ທັງໝົດຂອງເພິ່ນເປັນຕົວແທນໃຫ້ກັບພະເຈົ້າ. ການບິດເບືອນ ແລະ ຄວາມຜິດພາດຂອງເພິ່ນ ສາມາດເປັນຕົວແທນໃຫ້ກັບພະເຈົ້າເຊັ່ນກັນບໍ? ມັນເປັນສິ່ງປົກກະຕິທີ່ຈະມີສິ່ງບິດເບືອນໃນການເປັນຕົວແທນໃຫ້ມະນຸດ, ແຕ່ຖ້າມີສິ່ງບ່ຽງເບນໃນການເປັນຕົວແທນໃຫ້ກັບພະເຈົ້າ, ແລ້ວນັ້ນຈະບໍ່ແມ່ນການບໍ່ເຄົາລົບຕໍ່ພະເຈົ້າບໍ? ນັ້ນຈະບໍ່ແມ່ນການໝິ່ນປະໝາດຕໍ່ພະວິນຍານບໍລິສຸດບໍ? ພະວິນຍານບໍລິສຸດບໍ່ອະນຸຍາດໃຫ້ມະນຸດຢືນຢູ່ໃນຕຳແໜ່ງຂອງພະເຈົ້າຢ່າງງ່າຍດາຍ. ເຖິງແມ່ນເຂົາຈະໄດ້ຮັບການຍົກຍ້ອງສັນລະເສີນຈາກຄົນອື່ນ, ຖ້າເຂົາບໍ່ແມ່ນພະເຈົ້າ, ເຂົາກໍຈະບໍ່ສາມາດຍຶດໝັ້ນໃນທີ່ສຸດ. ພະວິນຍານບໍລິສຸດບໍ່ອະນຸຍາດໃຫ້ມະນຸດເປັນຕົວແທນໃຫ້ກັບພະເຈົ້າຕາມອຳເພີໃຈຂອງມະນຸດ. ຕົວຢ່າງເຊັ່ນ, ມັນແມ່ນພະວິນຍານບໍລິສຸດທີ່ເປັນພະຍານໃຫ້ກັບໂຍຮັນ ແລະ ພະວິນຍານບໍລິສຸດຍັງເປັນຜູ້ເປີດເຜີຍເພິ່ນໃຫ້ເປັນຜູ້ປູທາງໃຫ້ກັບພະເຢຊູ. ແຕ່ວ່າ ພາລະກິດທີ່ພະວິນຍານບໍລິສຸດປະຕິບັດໃນເພິ່ນນັ້ນ ແມ່ນໄດ້ວັດແທກເປັນຢ່າງດີ. ສິ່ງທີ່ຮຽກຮ້ອງຈາກໂຍຮັນແມ່ນໃຫ້ເປັນຜູ້ປູທາງໃຫ້ແກ່ພະເຢຊູ ເພື່ອຈັດກຽມຫົນທາງໃຫ້ກັບພະອົງ. ນັ້ນໝາຍຄວາມວ່າ ພະວິນຍານບໍລິສຸດພຽງແຕ່ສົ່ງເສີມພາລະກິດຂອງເພິ່ນໃນການປູເສັ້ນທາງ ແລະ ອະນຸຍາດໃຫ້ເພິ່ນປະຕິບັດພາລະກິດດັ່ງກ່າວເທົ່ານັ້ນ. ເພິ່ນບໍ່ໄດ້ຮັບອະນຸຍາດໃຫ້ປະຕິບັດພາລະກິດອື່ນ. ໂຍຮັນເປັນຕົວແທນໃຫ້ກັບເອລີຢາ ແລະ ເພິ່ນເປັນຕົວແທນໃຫ້ກັບຜູ້ປະກາດພະທຳໃນການປູທາງໃຫ້ພະອົງເຈົ້າ. ພະວິນຍານບໍລິສຸດສົ່ງເສີມເພິ່ນໃນສິ່ງນີ້. ຕາບໃດທີ່ພາລະກິດຂອງເພິ່ນຄືການປູທາງ, ພະວິນຍານບໍລິສຸດກໍສົ່ງເສີມເພິ່ນ. ແຕ່ຖ້າຫາກເພິ່ນອ້າງຕົນເອງວ່າເປັນພະເຈົ້າ ແລະ ເວົ້າວ່າເພິ່ນໄດ້ມາເພື່ອເຮັດໃຫ້ພາລະກິດແຫ່ງການໄຖ່ບາບສຳເລັດລົງ, ພະວິນຍານບໍລິສຸດກໍຈະຕ້ອງລົງວິໄນເພິ່ນ. ບໍ່ວ່າພາລະກິດຂອງໂຍຮັນຈະຍິ່ງໃຫຍ່ສ່ຳໃດກໍຕາມ, ແລະ ເຖິງແມ່ນວ່າພະວິນຍານບໍລິສຸດຈະສົ່ງເສີມພາລະກິດນັ້ນກໍຕາມ, ພາລະກິດຂອງເພິ່ນແມ່ນມີຂອບເຂດ. ເຖິງແມ່ນວ່າພະວິນຍານບໍລິສຸດຈະສົ່ງເສີມພາລະກິດຂອງເພິ່ນແທ້, ແຕ່ລິດອຳນາດທີ່ມອບໃຫ້ກັບເພິ່ນໃນເວລານັ້ນແມ່ນຖືກຈຳກັດ ພຽງແຕ່ຢູ່ໃນການຈັດກຽມເສັ້ນທາງ. ເພິ່ນບໍ່ສາມາດປະຕິບັດພາລະກິດອື່ນໄດ້, ຍ້ອນເພິ່ນເປັນພຽງໂຍຮັນທີ່ເປັນຜູ້ປູທາງເທົ່ານັ້ນ ແລະ ບໍ່ແມ່ນພະເຢຊູ. ສະນັ້ນ, ຄຳພະຍານຂອງພະວິນຍານບໍລິສຸດແມ່ນກະແຈສຳຄັນ. ແຕ່ວ່າພາລະກິດທີ່ພະວິນຍານບໍລິສຸດອະນຸຍາດໃຫ້ມະນຸດປະຕິບັດ ແມ່ນຍິ່ງສຳຄັນຫຼາຍກວ່າ. ໂຍຮັນບໍ່ໄດ້ເປັນພະຍານຢ່າງແທ້ຈິງບໍໃນເວລານັ້ນ? ພາລະກິດຂອງເພິ່ນບໍ່ໄດ້ຍິ່ງໃຫຍ່ເຊັ່ນກັນບໍ? ແຕ່ເຖິງຢ່າງໃດກໍຕາມ, ພາລະກິດທີ່ເພິ່ນປະຕິບັດບໍ່ສາມາດລື່ນພາລະກິດຂອງພະເຢຊູໄດ້, ຍ້ອນວ່າເພິ່ນເປັນພຽງມະນຸດທີ່ຖືກພະວິນຍານບໍລິສຸດໃຊ້ ແລະ ບໍ່ສາມາດເປັນຕົວແທນໃຫ້ກັບພະເຈົ້າໂດຍກົງໄດ້. ແລະ ດ້ວຍເຫດນັ້ນ, ພາລະກິດທີ່ເພິ່ນປະຕິບັດຈຶ່ງມີຂໍ້ຈຳກັດ. ຫຼັງຈາກທີ່ເພິ່ນໄດ້ສຳເລັດພາລະກິດແຫ່ງການປູທາງ, ພະວິນຍານບໍລິສຸດກໍບໍ່ສົ່ງເສີມຄຳພະຍານຂອງເພິ່ນອີກຕໍ່ໄປ. ບໍ່ມີພາລະກິດໃໝ່ເກີດຂຶ້ນຕາມຫຼັງເພິ່ນ. ແລະ ເມື່ອພາລະກິດຂອງພະເຈົ້າເອງໄດ້ເລີ່ມຕົ້ນຂຶ້ນ, ໂຍຮັນກໍຈາກໄປ. ມີບາງຄົນທີ່ຖືກຄອບງຳໂດຍວິນຍານຊົ່ວຮ້າຍ ແລະ ຮ້ອງໂວຍວາຍຂຶ້ນຢ່າງແຮງວ່າ, ເຮົາເປັນພະເຈົ້າ. ແຕ່ໃນທີ່ສຸດ, ພວກເຂົາກໍຖືກເປີດໂປງ ຍ້ອນພວກເຂົາຜິດໃນສິ່ງທີ່ພວກເຂົາເປັນຕົວແທນໃຫ້. ພວກເຂົາເປັນຕົວແທນໃຫ້ກັບຊາຕານ ແລະ ພະວິນຍານບໍລິສຸດກໍບໍ່ສົນໃຈພວກເຂົາ. ບໍ່ວ່າເຈົ້າຈະຍົກຍ້ອງຕົນເອງຫຼາຍສ່ຳໃດກໍຕາມ, ຫຼື ເຈົ້າຈະຮ້ອງຂຶ້ນດັງສ່ຳໃດກໍຕາມ, ເຈົ້າກໍຍັງເປັນສິ່ງທີ່ຖືກສ້າງ ແລະ ເປັນຄົນຂອງຊາຕານ. ເຮົາບໍ່ເຄີຍຮ້ອງຂຶ້ນວ່າ ເຮົາເປັນພະເຈົ້າ. ເຮົາເປັນພະບຸດອັນເປັນທີ່ຮັກຂອງພະເຈົ້າ. ແຕ່ພາລະກິດທີ່ເຮົາປະຕິບັດແມ່ນພາລະກິດຂອງພະເຈົ້າ. ເຮົາຈຳເປັນຕ້ອງຮ້ອງຂຶ້ນບໍ? ບໍ່ຈຳເປັນຕ້ອງຍ້ອງຍໍສັນລະເສີນ. ພະເຈົ້າປະຕິບັດພາລະກິດຂອງພະອົງເອງ ແລະ ບໍ່ຕ້ອງການໃຫ້ມະນຸດມອບສະຖານະໃຫ້ກັບພະອົງ ຫຼື ມອບນາມມະຍົດອັນສູງສົ່ງໃຫ້ກັບພະອົງ. ພາລະກິດຂອງພະອົງແມ່ນພຽງພໍທີ່ຈະເປັນຕົວແທນໃຫ້ກັບພະອົງ ແລະ ສະຖານະຂອງພະອົງ. ກ່ອນພະອົງຈະໄດ້ຮັບບັບຕິສະມາ, ພະເຢຊູບໍ່ແມ່ນພະເຈົ້າເອງບໍ? ພະອົງບໍ່ແມ່ນເນື້ອໜັງທີ່ບັງເກີດເປັນມະນຸດຂອງພະເຈົ້າບໍ? ແນ່ນອນ, ມັນບໍ່ສາມາດເວົ້າໄດ້ວ່າ ພຽງແຕ່ຫຼັງຈາກທີ່ໄດ້ຮັບຄຳພະຍານ, ພະອົງຈຶ່ງກາຍເປັນພະບຸດອົງດຽວຂອງພະເຈົ້າ. ກ່ອນທີ່ພະອົງຈະເລີ່ມຕົ້ນພາລະກິດຂອງພະອົງ, ໄດ້ມີມະນຸດທີ່ຊື່ວ່າ ພະເຢຊູຢູ່ແລ້ວບໍ? ເຈົ້າບໍ່ສາມາດເລີ່ມຕົ້ນເສັ້ນທາງໃໝ່ ຫຼື ເປັນຕົວແທນໃຫ້ກັບພະວິນຍານບໍລິສຸດໄດ້. ເຈົ້າບໍ່ສາມາດສະແດງເຖິງພາລະກິດຂອງພະວິນຍານ ຫຼື ພະທຳທີ່ພະອົງໄດ້ກ່າວ. ເຈົ້າບໍ່ສາມາດປະຕິບັດພາລະກິດຂອງພະເຈົ້າເອງ ແລະ ເຈົ້າກໍບໍ່ສາມາດປະຕິບັດພາລະກິດຂອງພະວິນຍານ. ສະຕິປັນຍາ, ການອັດສະຈັນ ແລະ ຄວາມບໍ່ສາມາດຢ່າງເຖິງໄດ້ຂອງພະເຈົ້າ ແລະ ອຸປະນິໄສທັງໝົດທີ່ພະເຈົ້າຂ້ຽນຕີມະນຸດ, ທຸກສິ່ງເຫຼົ່ານີ້ ແມ່ນຢູ່ເໜືອຄວາມສາມາດໃນການສະແດງອອກຂອງເຈົ້າ. ສະນັ້ນ, ມັນຈະບໍ່ເປັນປະໂຫຍດຫຍັງເລີຍທີ່ຈະພະຍາຍາມອ້າງວ່າເປັນພະເຈົ້າ. ເຈົ້າຈະມີພຽງແຕ່ຊື່ສຽງ ແລະ ບໍ່ມີທ່າແທ້. ພະເຈົ້າເອງໄດ້ສະເດັດມາ, ແຕ່ບໍ່ມີໃຜຮູ້ຈັກພະເຈົ້າ. ເຖິງຢ່າງນັ້ນກໍຕາມ, ພະອົງກໍຍັງສືບຕໍ່ໃນພາລະກິດຂອງພະອົງ ແລະ ປະຕິບັດເພື່ອເປັນຕົວແທນໃຫ້ກັບພະວິນຍານ. ບໍ່ວ່າເຈົ້າຈະເອີ້ນພະອົງວ່າມະນຸດ ຫຼື ພະເຈົ້າ, ພະຜູ້ເປັນເຈົ້າ ຫຼື ພະຄຣິດ, ຫຼື ເອີ້ນພະອົງວ່າເອື້ອຍ, ມັນກໍບໍ່ສຳຄັນ. ແຕ່ພາລະກິດທີ່ພະເຈົ້າປະຕິບັດ ແມ່ນພາລະກິດຂອງພະວິນຍານ ແລະ ເປັນຕົວແທນໃຫ້ກັບພາລະກິດຂອງພະເຈົ້າເອງ. ພະອົງບໍ່ສົນໃຈໃນຊື່ທີ່ມະນຸດເອີ້ນພະອົງ. ຊື່ນັ້ນສາມາດກຳນົດພາລະກິດຂອງພະອົງໄດ້ບໍ? ບໍ່ວ່າເຈົ້າຈະເອີ້ນພະອົງຢ່າງໃດກໍຕາມ, ເມື່ອເວົ້າເຖິງພະເຈົ້າ, ພະອົງແມ່ນເນື້ອໜັງທີ່ເປັນມະນຸດຂອງພະວິນຍານຂອງພະເຈົ້າ. ພະອົງເປັນຕົວແທນໃຫ້ກັບພະວິນຍານ ແລະ ໄດ້ຮັບການຮອງຮັບໂດຍພະວິນຍານ. ຖ້າເຈົ້າບໍ່ສາມາດຫຼີກທາງໃຫ້ກັບຍຸກໃໝ່ ຫຼື ນຳຍຸກເກົ່າໄປສູ່ຈຸດຈົບ ຫຼື ເລີ່ມຕົ້ນຍຸກໃໝ່ ຫຼື ປະຕິບັດພາລະກິດໃໝ່, ແລ້ວເຈົ້າກໍບໍ່ສາມາດຖືກເອີ້ນວ່າເປັນພະເຈົ້າໄດ້.